ໄປລຸຍກັນຕໍ່ພີ່ນ້ອງເອີຍ. ມື້ນີ້ຈະພາທຸກທ່ານໄປພຸ້ນແຫຼະ ເສັ້ນທາງບ້ານປາກຊ້າມ ໄປຫາຫຼັກ 24 ເຂດ 13 ສາຍໃຕ້ພີ່ນ້ອງ. ໄປເບິ່ງນຳກັນໃນປັດຈຸບັນຄວາມຄືບໜ້າຂອງເພິ່ນອີກເທື່ອໜຶ່ງ. ອັບເດດກັນຕໍ່ກັບປ່າວີທີ່ແດນລາວ. ເສັ້ນທາງເສັ້ນນີ້ກໍເສັ້ນທາງເຂດບ້ານປາກຊ້າມແລ້ວເດີພີ່ນ້ອງ. ບາດນີ້ພາມາສຳຫຼວດ ແລະ ຕິດຕາມຄວາມຄືບໜ້າຂອງເພິ່ນອີກເທື່ອໜຶ່ງ ຢູ່ເຂດບ້ານປາກຊ້າມ. ສຳລັບບ້ານປາກຊ້າມນີ້ກໍຈະອອກໄປຕາມໂຄງການ ເພິ່ນຈະອອກໄປຫາຫຼັກ 24 13 ສາຍໃຕ້ພຸ້ນແຫຼະພີ່ນ້ອງ. ອີກເທື່ອໜຶ່ງ ຫຼັງຈາກທີ່ກະ ໂອ້ ຫຼາຍມື້ເດ້ ເປັນເດືອນ ເດືອນປາຍແລ້ວ ບໍ່ໄດ້ມາຕິດຕາມອັບເດດ. ດຽວມື້ນີ້ ຫຼັງຈາກຟ້າແດດ ຫຼັງຝົນໜ້ອຍໜຶ່ງ ແລ້ວກໍມາສຳຫຼວດຕື່ມວ່າເພິ່ນເຮັດໄປຮອດຂັ້ນໃດ. ໂອ້ ມາຮອດຈຸດນີ້ ຈຸດນີ້ຄືຈຸດທີ່ວ່າເລີ່ມຕົ້ນໂຄງການເພິ່ນເນາະ ສິ້ນສຸດໂຄງການເນາະ ມາສິ້ນສຸດຢູ່ຈຸດນີ້ ເຂດບ້ານປາກຊາບ. ດຽວເຮົາຈະແລ່ນໄປຕາມເສັ້ນທາງຈົນຮອດຫຼັກ 24 ພຸ້ນແຫຼະອີກເທື່ອໜຶ່ງ ວ່າໃນປັດຈຸບັນນີ້ເພິ່ນໄປໄດ້ຫຼາຍເປີເຊັນສ່ຳໃດ ສຳລັບກ່ຽວກັບຄອງລະບາຍນ້ຳ ແລ້ວກໍເພິ່ນຈະໄດ້ເທຈັກເລນໃດເລນໜຶ່ງບໍ່ ປະມານນີ້ເນາະ. ນາຍຊ່າງເຮັດວຽກຢ່າງຕໍ່ເນື່ອງ ເຮັດວຽກຢ່າງຕັ້ງໜ້າວ່າຊັ້ນຕໍ່ໄປ ກ່ຽວກັບຄອງລະບາຍນ້ຳ. ໂອ້ ມາໄກແຕ່ວ່າ ລ່າສຸດທີ່ຂ້າພະເຈົ້າເຄີຍລົງໄປຫັ້ນ ຍັງບໍ່ທັນຮອດທີ່ຈັກເທື່ອ ອາດຈະອັນນັ້ນໜ້ອຍເດ້ພີ່ນ້ອງເອີຍ. ປະມານ 1 ເດືອນປາຍທີ່ແລ້ວຫັ້ນນະ ຍັງບໍ່ທັນຮອດຈຸດນີ້. ຈຸດນີ້ ປາດໂທ້ ຄອງນ້ຳບໍ່ເລິກເລີຍວ່າ ອາຍາ. ແຕ່ກໍບໍ່ແນ່ໃຈວ່າຈຸດນີ້ຈະເປັນຈຸດສິ້ນສຸດບໍ່ ແຕ່ວ່າຕາມປ້າຍໂຄງການເພິ່ນວ່າສິ້ນສຸດຢູ່ທີ່ເຂດບ້ານປາກຊາບ ບ້ານປາກຊາບໃໝ່. ຈຸດນີ້ຄືບ້ານປາກຊາບໃໝ່. ຄອງນ້ຳນີ້ຮູ້ສຶກວ່າຈະສຳເລັດແລ້ວເດ້ ປ້າຍໂຄງການເພິ່ນຢູ່ທາງດ້ານນີ້ນີ້ເອງເນາະ. ທີ່ວ່າປ້າຍໂຄງການທີ່ວ່າຂ້າພະເຈົ້າເຄີຍໄດ້ອັບເດດໄປແດ່ແລ້ວເນາະ ກໍຄືກັນລະພີ່ນ້ອງ ແຜນການເພິ່ນກໍໃຫ້ສຳເລັດພາຍໃນປີ 2028 ປະມານເດືອນກຸມພາປີ 2028 ເນາະ ຕ້ອງໄດ້ສຳເລັດຕາມສັນຍາ. ໂອ້ ເພິ່ນອັດໜ້າທາງຮຽບຮ້ອຍແລ້ວເດ້ພີ່ນ້ອງເອີຍ ຈຸດນີ້ ຄອງລະບາຍນ້ຳຢູ່ເຂດຊຸມຊົນ ທາງດ້ານໜ້າເຮົາກໍຈະເປັນຕະຫຼາດຂອງບ້ານປາກຊາບ ດຽວເຮົາຈະເຂົ້າໄປແລ່ນສາກໆໃນຕະຫຼາດອີກແປັບໜຶ່ງ. ກໍຕະຫຼາດນ້ອຍໆໜຶ່ງດອກພີ່ນ້ອງເອີຍ ເຂດບ້ານປາກຊາບນີ້. ແຕ່ວ່າເຮົາມາເບິ່ງກ່ຽວກັບຄອງລະບາຍນ້ຳນີ້ຮຽບຮ້ອຍແລ້ວ ສອງຟາກຂ້າງ ແລ້ວກໍມີທາງໜ້າທາງເພິ່ນກໍອັດແບບຮຽບແລ້ວນະ ບໍ່ມີຂຸມ. ໂອ້ ແລ່ນເຂົ້າຕະຫຼາດຈັກແປັບໜຶ່ງກ່ອນພີ່ນ້ອງ ມາແຕ່ລະເທື່ອບໍ່ເຄີຍໄດ້ເຂົ້າ. ອຸ້ຍ ສ່ວນຫຼາຍກໍແລ່ນຜ່ານແລ່ນກາຍ ເພິ່ນມີອັນໃດແດ່ຫັ້ນນະ. ເດ້ ຕະຫຼາດບ້ານປາກຊາບໃໝ່ ຈຸດນີ້ນະ ປ້າຍເພິ່ນໂຕບັກໃຫຍ່ເລີຍ. ສ່ວນຫຼາຍກໍຈະເປັນປະເພດຜົນລະໄມ້ ເປັນໝາກໄມ້ເນາະ ແລ້ວກໍຂາຍເຄື່ອງແຫ້ງຫັ້ນນະ ປະມານນັ້ນ. ກໍບໍ່ໃຫຍ່ພໍເທົ່າໃດ. ດຽວເຮົາຈະແລ່ນອອກໄປອັບເດດເສັ້ນທາງກັນຕໍ່. ຢູ່ໃນເຂດຊຸມຊົນບ້ານປາກຊາບແລ້ວ ຄອງລະບາຍນ້ຳຮຽບຮ້ອຍພີ່ນ້ອງເອີຍ. ສຳລັບໜ້າທາງນີ້ເພິ່ນກໍອັດ ເພິ່ນກໍຂູດລອກອອກ ແລ້ວກໍໂຮຍຫີນ ຂີ້ຫີນຂີ້ຊາຍ ມິກໄປແດ່ເນາະ ເພື່ອໃຫ້ການສັນຈອນໄດ້ໄປມາໄດ້ງ່າຍໃນເວລາຝົນຕົກຈັ່ງຊີ້ນະ. ກໍຢູ່ໃນຊ່ວງທີ່ລະຫວ່າງລໍເທຄອນກຣີດຫັ້ນນະ. ການຄ້າການຂາຍນີ້ກໍຍັງບໍ່ສະດວກພໍປານໃດ ແຕ່ວ່າສະດວກຢູ່ຍ່າງຊື້ ແຕ່ວ່າຂີ່ລົດຈອດນີ້ກໍຕ້ອງໄດ້ຈອດແລ້ວກໍຍ່າງໄປໄດ້ຢູ່ ເພາະວ່າຄອງລະບາຍນ້ຳຈະສູງ. ຈຸດນີ້ກໍເຂດນາບົງ ເບື້ອງຊ້າຍມືເຮົານີ້ເນາະ. ອາຄານກໍຍັງເປັນແບບຫຼັງເກົ່າຫຼັງເດີມແດ່ກໍມີ. ໂອ້ ດົນແລ້ວບໍ່ໄດ້ມາ ຂ້າພະເຈົ້າກໍໄດ້. ຈຸດນີ້ກໍຍັງລໍກ່ຽວກັບຂະຫຍາຍໜ້າທາງນີ້ເນາະ ຢູ່ທາງໂຊນດ້ານໜ້າຂອງກະເສດນາບົງ. ອັນນີ້ຈະເປັນປະຕູໂຂງຂອງໂຮງຮຽນເພິ່ນ. ກໍຍັງບໍ່ທັນມີການສືບຕໍ່ແຕ່ຢ່າງໃດເນາະ. ທາງບໍ່ແລ້ວນີ້ເພິ່ນກໍເຮັດຫຍັງບໍ່ທັນໄດ້ ຄືວ່າຫັ້ນລະຫວາ. ເດ້ ຈຸດສາມແຍກນີ້ພີ່ນ້ອງ ເຫັນບໍ່? ກໍຊິວ່າເດີວ່າບໍ່ທັນໄດ້ເຮັດນະ. ຈຸດສາມແຍກ ຮຽບຮ້ອຍແລ້ວເດ້. ນີ້ ແລ່ນຊື່ກໍໄປທາງເຂດບ້ານສົມສະໄໝ. ໂອ້ ຈອດເຊົາໂຮມກ່ອນພີ່ນ້ອງ ແປັບໜຶ່ງ. ໂອ້ ລົດແມັກໂຄເຂົາກໍຄອກລອກໜ້າດິນແລ້ວເດ້ນີ້ ພຸ້ນນະ ລ້ຽວໄປໄກໆພຸ້ນນະ. ໂອ້ ສອງຄັນຈອດຮຽງກັນ ຄືຊິແມ່ນຊ່ວງເວລາພັກທ່ຽງ. ຈຸດສາມແຍກເທເປັນຮຽບຮ້ອຍເນາະ. ເຮົາຈະແລ່ນຕໍ່ໄປພຸ້ນແຫຼະ ໄປເຂດອັນ ໄປຕາມເສັ້ນທາງໂຄງການທີ່ອອກໄປຫາຫຼັກ 24 ພຸ້ນລະພີ່ນ້ອງເອີຍ. ໃຫ້ທຸກທ່ານໄດ້ເບິ່ງອີກວ່າເພິ່ນໄປຮອດຂັ້ນໃດແດ່ແລ້ວຫັ້ນເນາະ ເພາະວ່າເຮົາບໍ່ໄດ້ມາຫຼາຍມື້. ມະຫາວິທະຍາໄລແຫ່ງຊາດ ຄະນະກະເສດສາດ. ໄປ ລຸຍກັນຕໍ່ ສຳລັບເສັ້ນທາງຂອງເຮົາ. ໂອ້ ລົດແມັກໂຄຄັນນີ້ຈອດໄວ້ຢ່າງສະບາຍເລີຍເວີຍ. ຈຸດນີ້ເພິ່ນຂູດໜ້າທາງອອກແລ້ວເດ້ນີ້ພີ່ນ້ອງເອີຍ ເພິ່ນຂູດອັນໂຕເປັນລາດຢາງເດີມອອກ ກໍກຽມທີ່ຈະອັດໃໝ່ນັ້ນເອງເນາະ. ສຳລັບຈຸດນີ້ ເຫັນເພິ່ນຂູດມາເລນໜຶ່ງ ຈົ່ງໄວ້ໃຫ້ແລ່ນກ່ອນເລນໜຶ່ງ ປະມານນັ້ນ. ໄປ ຕິດຕາມໄປເລື້ອຍໆ ພຸ້ນແຫຼະ ຈົນຮອດອັນທາງແບ່ງແຍກກັນຫຼັກ 24 13 ສາຍໃຕ້ພຸ້ນແຫຼະພີ່ນ້ອງ. ມື້ນີ້ນະ ຍາວໆເລີຍ. ຖ່າຍໄປເປັນຊ່ວງເປັນຊ່ວງເອົາເນາະພີ່ນ້ອງ ຈັ່ງບໍ່ຍາວ. ນີ້ ຈຸດນີ້ເພິ່ນກໍເອົາຊາຍມາລົງໄວ້ ຄິດວ່າໜ້າຈະຕຽມເອົາມາຖົມຈົນອັນໂຕຕີນລາງນັ້ນເອງເນາະ ຕີນຮ່ອງນ້ຳຫັ້ນ ຄິດວ່າເພິ່ນໜ້າຈະເອົາຊາຍລົງ. ຈຸດນີ້ກໍສາມແຍກເຂດບ້ານນາພອກຢູ່ເນາະ ກຳລັງເລັ່ງກ່ຽວກັບຄອງລະບາຍນ້ຳ ສົງໄສເພິ່ນຈະ ຄິດວ່າຈະເອົານ້ຳໄປລົງທີ່ຈຸດນັ້ນພຸ້ນ. ລົດແມັກໂຄເພິ່ນກຳລັງເຮັດວຽກພຸ້ນ ກ່ຽວກັບຄອງລະບາຍນ້ຳ ກຳລັງຢູ່ໃນຊ່ວງລະຫວ່າງກຳລັງເລັ່ງມື. ດຽວເຮົາຈະໄປທາງກ້ຳຊ້າຍ ເຂດທີ່ວ່າອອກໄປຫາຫຼັກ 24. ມາເຖິງຈຸດນີ້ກໍຮູ້ສຶກວ່າຈະເຫັນເປັນຄອງລະບາຍນ້ຳຄືເກົ່າຫັ້ນແຫຼະ ຮຽບຮ້ອຍແລ້ວພີ່ນ້ອງເອີຍ. ສອງຟາກຂ້າງເລີຍ ເຂດບ້ານນາພອກ ສຳລັບຈຸດນີ້ເນາະ. ໄປເບິ່ງອີກທີໜຶ່ງກ່ອນ ເພາະວ່າກະດົນລະ ເສັ້ນນີ້ກໍໄດ້ ເພິ່ນເທມາໄດ້ຫຼາຍສ່ຳໃດແດ່ແລ້ວຫັ້ນນະ. ອີກທີໜຶ່ງພີ່ນ້ອງ ລົດຫຼາຍພີ່ນ້ອງ. ທາງເສັ້ນນີ້ກໍຂູດໜ້າທາງໄປແດ່ແລ້ວ ແຕ່ວ່າຫາກບໍ່ທັນໄດ້ລຽບປານໃດ ຍັງເປັນຂຸມຢູ່ ເພາະວ່າສັງເກດເບິ່ງລົດຈັກເຮົານີ້ໂດດເບິ່ມໆໆໆໄປ. ແຕ່ວ່າກ່ຽວກັບຄອງລະບາຍນ້ຳນີ້ ຮູ້ສຶກວ່າຈະສຳເລັດ ເຫຼືອແຕ່ອັດໜ້າທາງແລ້ວກໍເທ. ເປັນຫີນເປັນຊາຍ ເພິ່ນກໍຕຽມທີ່ຈະເອົາລົງໃສ່ກັບດິນລາງລະບາຍນ້ຳຮຽບຮ້ອຍ. ເພິ່ນກໍຈະເອົາລົດມາເກດລົງໄປ ເພື່ອຖົມຕີນຄອງລະບາຍນ້ຳສຳລັບຈຸດນີ້. ຍາວເລີຍເນາະ ຍາວທັງແຖບເລີຍ. ມາເຖິງຈຸດນີ້ຄັກວ່າ ລຽບຈິບເລີຍເສັ້ນທາງເພິ່ນພີ່ນ້ອງ. ສຸດຍອດເລີຍ ອັດທາງໄດ້ດີແທ້ວ່າ. ຝົນຕົກກໍບໍ່ມີບັນຫານີ້ນະ ບໍ່ເປື້ອນ ບໍ່ໜຽວ ບໍ່ຕິດ ໄປໄດ້ງ່າຍ. ຈຸດທີ່ວ່າຍັງກໍຍັງເດີພີ່ນ້ອງເອີຍ ເພິ່ນກໍຍັງຂະຫຍາຍໜ້າທາງຢູ່ເບື້ອງຊ້າຍເນາະ ເພາະວ່າຮູ້ສຶກວ່າທາງຈຸດນີ້ມັນຈະແຄບ ເພິ່ນກໍຢູ່ໃນຊ່ວງລະຫວ່າງຂະຫຍາຍໜ້າທາງ. ສະນັ້ນແລ້ວຄອງລະບາຍນ້ຳກໍຈະມີແຕ່ຟາກດຽວ. ໂອ້ ລົມແຮງພີ່ນ້ອງ ລົມກຳລັງມາເວີຍ ສົງໄສຝົນຊິມາອີກບໍ່ຈັກ. ແຕ່ວ່າຄອງລະບາຍນ້ຳອີກຟາກໜຶ່ງນີ້ສຳເລັດແລ້ວເນາະ ກໍຍັງເຫຼືອອີກຟາກໜຶ່ງທີ່ວ່າເພິ່ນກຳລັງເພີ່ມໜ້າທາງ ຂະຫຍາຍໜ້າທາງຢູ່ ເພາະວ່າເສັ້ນທາງຊ່ວງນີ້ຈະແຄບໄປໜ້ອຍໜຶ່ງ. ຮູ້ສຶກວ່າຈະມີຂົວເດ້ນີ້ເດ້ ຕ້ອງລໍລົດສວນທາງ ຂົວມັນຈະແຄບ ໄປໄດ້ເທື່ອລະທາງ ສຳລັບຂົວຈຸດນີ້. ມາດຕະຖານຂອງໂຄງການເພິ່ນກໍຕ້ອງໃຫ້ໄດ້ 10 ເມັດປະມານນັ້ນຫັ້ນນະ ເພິ່ນກໍເລີຍຕ້ອງຂະຫຍາຍ ຕົວໃດມັນບໍ່ໄດ້ເພິ່ນກໍຈະເພີ່ມໜ້າທາງໄປອີກປະມານນັ້ນ. ໂອ້ ທາງດ້ານໜ້າເຮົາພີ່ນ້ອງເອີຍ ເທມາເລີຍເດ້ນີ້ນະ ເຂດບ້ານໄຜ່ລ້ອມພີ່ນ້ອງ. ໄອ້ຢາ ສຸດຍອດຫຼາຍ ຂ່າວດີມາແລ້ວ ຂ່າວດີຢູ່ວັນທີ່ວ່າເພິ່ນເທມາແລ້ວຫັ້ນນະ ຂອງເຂດບ້ານໄຜ່ລ້ອມນີ້ເອງເນາະ. ນີ້ສອງຟາກເລີຍພີ່ນ້ອງ ອີກຟາກນີ້ກຳລັງຊິເທຄືກັນ. ສຸດຍອດຫຼາຍ ສອງຟາກຂ້າງ. ເອົາເປັນວ່າສະຫຼຸບແລ້ວເຂດບ້ານໄຜ່ລ້ອມນີ້ເພິ່ນເທແລ້ວເດີພີ່ນ້ອງ. ວ່າທີ່ເຮົາແລ່ນມາເມື່ອກີ້ນີ້ຍັງເທື່ອ ກໍຈະເທໄປເປັນບາງຈຸດຄືກັນເນາະ ເພາະວ່າສັງເກດເຫັນເພິ່ນກໍເວັ້ນໄລຍະໄວ້ຢູ່. ນີ້ເພິ່ນຈະເວັ້ນໄວ້ແບບນີ້ເນາະ ເປັນໄປເວລາເທອີກຫັ້ນນະ ເປັນຊ່ວງໃຫ້ລົດສວນກັນ ລົດຫຼີກກັນຫັ້ນນະ. ຈຸດໃດທີ່ມັນເທແລ້ວນີ້ ຮູ້ວ່າຈະເທໄປສອງຟາກເລີຍເດ້ນີ້ ຖະໜົນເສັ້ນນີ້ ເຮັດແບບເທສອງເລນເລີຍ ແລ້ວກໍຕັດເປັນຊ່ວງໄວ້ ປະມານນັ້ນ. ໂອ້ ຂີ້ດິນໄຫງ່ງ່ອງເລີຍວ່າ. ຄັນຍັງເຫຼືອເປັນຈຸດ ເປັນຈຸດ ຈຸດລະໜ້ອຍດອກວ່າ ສ່ວນຫຼາຍທີ່ຍັງເຫຼືອຫັ້ນເປັນຈຸດນ້ອຍໆເນາະ ບໍ່ໃຫຍ່. ເປັນຈັ່ງໃດເນາະບັດນີ້ ຈຸດນີ້ຄືວ່າເລະຕຸ້ມເຕະແທ້ລະບັດນີ້. ລົດເກັງ ລົດຕ່ຳໆຫັ້ນ ໂອ້ ໄປໄດ້ບໍ່ເນາະເຮົານີ້ເນາະ. ໄປລອງເບິ່ງກ່ອນ ຈັກຊິໄປໄດ້ບໍ່ທາງເທິງນີ້. ຕົວຈົ່ງໄວ້ ຄິດວ່າເພິ່ນໜ້າຈະໃຫ້ລົດຈັກແລ່ນໄດ້. ມັນຢາກຕ່ຳຈຸດນີ້ພີ່ນ້ອງເອີຍ ເພິ່ນບໍ່ທັນໄດ້ມາອັດ ກໍເລີຍເຮັດໃຫ້ຝົນຕົກມາໃສ່ຂັງ ນ້ຳຂັງ ແລ້ວກໍເປັນຕົມ. ຈຸດນີ້ເພິ່ນກໍເອົາຊາຍລົງໄວ້ ແລ້ວຕຽມທີ່ຈະເອົາເຫຼັກມາໃສ່ ມັດເຫຼັກໃສ່ ແລ້ວກໍເທເປັນອີກຂັ້ນຕອນຕໍ່ໄປ. ສຸດຍອດຫຼາຍ ງາມພີ່ນ້ອງ. ອົດເອົາ ໃຫ້ເພິ່ນເຮັດແລ້ວສຳເລັດມື້ໃດກໍສຳບາຍແລ້ວ ແຕ່ເຮົານະຂີ່ລົດທ່ຽວ ເສັ້ນທາງສະດວກສະບາຍແລ້ວ. ສຳລັບຈຸດນີ້ກໍເຂດບ້ານໄຜ່ລ້ອມພີ່ນ້ອງ ຮູ້ສຶກວ່າຈະຫຼາຍເປີເຊັນແລ້ວ ສຳລັບເຂດບ້ານໄຜ່ລ້ອມນີ້ນະ ຍາວຢຽດເລີຍ ສອງຟາກທາງ. ນີ້ເພິ່ນຈະຢຸດໄວ້ແບບນີ້ ຕ້ອງລໍຈັງຫວະລົດສວນທາງມາ. ໂອ້ ເພິ່ນເວັ້ນໄປຫັ້ນ ນ້ຳຂັງ ໄປໄດ້ລົດຈັກເຮົານີ້ລະຫວາ. ເອີຍ ແມ່ພີ່ນ້ອງ ປາດໂທ້ ຝົນຕົກແຮງໆນີ້ ຊິບໍ່ໄດ້ເຄິ່ງລົດພຸ້ນລະຈຸດນີ້ນະ. ແຕ່ວ່າໃຄແຕ່ວ່າມັນເປັນຊ່ວງສັ້ນໆ ຊ່ວງບໍ່ຍາວຫັ້ນເນາະ. ລົດເກັງຕ່ຳໆນີ້ບໍ່ແນ່ໃຈວ່າ ຈົນໄດ້ຈອດຊະລໍເບິ່ງສາກ່ອນ. ບ້ານພັກປູນໄຊ ມີບ້ານພັກ ມີເຮືອນເຊົ່າແຖວນີ້ຫຼາຍຢູ່ພີ່ນ້ອງ. ມາເຖິງຈຸດນີ້ ກ່ອນທີ່ຊິຮອດທາງແວງຫຼັກ 24 ນະພີ່ນ້ອງ 13 ສາຍໃຕ້ ສຳເລັດສວຍງາມ ເຕັມສອງຟາກທາງເລີຍ ເສັ້ນທາງ. ກະສະຫຼຸບແລ້ວ ກະຈາກບ້ານປາກຊາບມາຮອດເຂດຫຼັກ 24 ນີ້ກະ ເຂດບ້ານໄຜ່ລ້ອມນີ້ກະຖືວ່າໄປຫຼາຍເປີເຊັນພີ່ນ້ອງ. ບໍ່ວ່າຈະເປັນເທ ແລ້ວກໍເປັນກ່ຽວກັບຄອງລະບາຍນ້ຳ ຖືວ່າໄປໄດ້ຫຼາຍເປີເຊັນຄືກັນ. ຄິດວ່າບໍ່ໜ້າຈະດົນ ບາງເທື່ອເຜື່ອໆພາຍໃນປີນີ້ອາດຈະສຳເລັດ ປີ 2026 ນີ້ອາດຈະສຳເລັດກໍເປັນໄປໄດ້. ເພາະວ່າຕາມທີ່ຂ້າພະເຈົ້າແລ່ນມາຫັ້ນ ຮູ້ສຶກວ່າໄປຫຼາຍເປີເຊັນແລ້ວຫັ້ນນະ ກຳລັງກຽມທີ່ຈະເທອີກກໍຍັງມີປະມານນັ້ນນະ. ທາງດ້ານໜ້າເຮົາກໍຈະເປັນຈຸດສາມແຍກ ເຂດຫຼັກ 23 24 ປະມານນັ້ນເນາະ. ກໍທາງເບື້ອງຊ້າຍເຮົານີ້ກໍຈະເປັນສຸສານ ນັກຮົບປະຕິວັດເນາະ. ແລ້ວກະເຮົາກໍຈະມີພຽງສ່ຳນີ້ແຫຼະພີ່ນ້ອງເອີຍ. ທາງດ້ານໜ້າກໍຈະເປັນທາງແຍກແລ້ວ. ເຈັບ ໂອ້ຍ ເຊົາຮົ່ມກ່ອນພີ່ນ້ອງເອີຍ ຂີ່ລົດຕາກແດດຕາກລົມ. ເບື້ອງຊ້າຍກໍລົງສາຍໃຕ້ພີ່ນ້ອງ ລ້ຽວຂວາກັນນະຄອນຫຼວງເຮົາ. ຄລິບວິດີໂອເຮົາກໍຈົບພຽງເທົ່ານີ້ ຂໍຂອບໃຈໃນການຕິດຕາມ ແລະ ຮັບຊົມ. ເອົາໄວ້ໄດ້ເຈີກັນໃນຄລິບຕໍ່ໄປພີ່ນ້ອງ ຈະເປັນເສັ້ນທາງໃດນັ້ນກໍອີກເທື່ອໜຶ່ງ ເພາະວ່າຍັງອີກຫຼາຍເສັ້ນຫຼາຍສາຍ. ສະຫຼຸບດັ່ງກ່າວມາແລ້ວພີ່ນ້ອງເອີຍ ສຳເລັດແລ້ວເນາະ ສຳລັບເສັ້ນທາງກ່ຽວກັບຄອງລະບາຍນ້ຳຫັ້ນນະ ຫຼາຍເປີເຊັນ ຖືວ່າມີຄວາມຄືບໜ້າໄປຫຼາຍ. ຂໍຂອບໃຈອີກເທື່ອໜຶ່ງ ໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.